ຮຽບຮ້ອຍ. ນ້ອງເນາະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງມຸກດາທັກທາຍສະບາຍດີ FC. ສະບາຍດີ FC ທຸກຄົນ. ມື້ນີ້ກະຄືຊິພາເມຍເຂົ້າສວນໝາກຫຸ່ງພີ່ນ້ອງ ນີ້ ສວນໝາກຫຸ່ງທີ່ເຮົາເຄີຍໄປເກັບ. ອັນນີ້ຫາກະມາຮອດນີ້ ພໍດີຝົນກະເລີ່ມມາແລ້ວພີ່ນ້ອງ ນີ້ ທາງນັ້ນຝົນຕົກແລ້ວ. ມີແຕ່ເຮົາຊິເຂົ້າຢູ່ໃນສວນນີ້ ແລ້ວກະມາເກັບໝາກຫຸ່ງ ເກັບພືດຜັກອັນໃດທີ່ເຮົາກິນໄດ້ນີ້ແຫຼະ ແລ້ວກະກັບບ້ານມາເຮັດກິນເຮັດຢາກຕາມເດີມຕາມເຄີຍເນາະ. ເພາະວ່າຊ່ວງນີ້ນີ້ເຮົາຊິຖືເຂົ້ານ້ຳໄປກະຍາກ ຊ່ວງລະດູຝົນແບບນີ້ເນາະ. ແຕ່ເຮົາຈະເຂົ້າປ່າເຂົ້າສວນນີ້ແມ່ນໄປເກັບເອົາພືດຜັກ ແລ້ວກະກັບບ້ານ ແລ້ວກະມາເຮັດກິນເຮັດຢາກຢູ່ບ້ານເນາະ. ແລ້ວກະມີນ້ອງຄົນໜຶ່ງຈັກໜ້ອຍເນາະ ເຮົາຊວນລາວມາ ແຕ່ວ່າຍັງບໍ່ທັນມາຮອດຢູ່ນີ້ ເພາະວ່າລາວຍ່າງນຳຫຼັງ. ຈັກໜ້ອຍບັດລາວຮອດກະມາເກັບນຳກັນເລີຍເນາະ ໝາກຫຸ່ງຢູ່ນີ້ເລີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ຝົນມາແລ້ວ ຝົນຟອຍຊ່ວງນີ້. ເມຍນີ້ໃສ່ເສື້ອກັນຝົນເລີຍນີ້. ອັນນີ້ແຫຼະບ່ອນສວນໝາກຫຸ່ງ ບ່ອນສວນມັນແຫຼະ ປົນເປກັນໄປນີ້ ພຸ້ນຮອດແຖວເທິງເລີຍເນາະ. ໝາກບໍ່ສຸກກະມີແຫຼະ ນີ້ໆ ແຖວນີ້ກະມີໝາກສຸກແຫຼະ ຫຼາຍໜ່ວຍ ພຸ້ນ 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 ທາງນັ້ນ ບໍ່ມີໃຜເກັບໃຜກິນພີ່ນ້ອງເນາະ ໝາກຫຸ່ງຢູ່ນີ້ນະ. ຝົນຕົກອັນນີ້ 3-4 ມື້ແລ້ວ ຝົນຕົກລຽນຕິດເລີຍ ເພາະວ່າຮອດລະດູຂອງມັນ. ເຮົາກະຊິເລາະໄປເບິ່ງ ຊອກເບິ່ງໜ່ວຍໂຕໃດມັນສຸກ. ນ້ອງເຮມກະມາແລ້ວ ມາເກັບນຳກັນ ເກັບໝາກຫຸ່ງ. ເກັບບໍ່ເບິດດອກ ມັນຫຼາຍໜ່ວຍໂຕສຸກ. ກຳລັງເຮີມ ກຳລັງສຸກນີ້ ແຖວນີ້. ນີ້ ຝົນກະເລີ່ມມາແຍະໆໆເລີຍ. បែ ອີເປສມິຕີເຕກາບິ ມາໂອຍແຈງຈຸດອງກຸຍ. ອັນນີ້ເຮົາເລີ່ມເຂົ້າເລີຍນີ້ ນ້ອງມຸກດາກັບນ້ອງເຮມນີ້ເຂົ້າໄປເບິ່ງເລີຍ ຕົ້ນໂຕໃດໝາກສຸກເຮົາເກັບເອົາ. ນີ້ ຕົ້ນອັນນີ້ກະມີ ຈັກໜ້ອຍເຮົາເບິ່ງຕົ້ນໂຕໃດແບບໝາກໃຫຍ່ໆ ໜ່ວຍໃຫຍ່ໆ ເຮົາເກັບເອົາ. ໝາກກຳລັງເຮີມນີ້ ເກັບໂຕນີ້ ເອົາມາໄວ້ຢູ່ບ້ານນີ້ ສຸກພໍດີແຫຼະສ່ຳນີ້. ໂອ້ ພີ່ນ້ອງ ໝາກສຸກ ສາມສີ່ໜ່ວຍ ພຸ້ນ ຢູ່ເທິງ. មិនយាយ ប៉ែស ក៏គួយមិនប៉ែស គួយមិនប៉ែស ក៏ ນ້ອງເທມໄດ້ສາມສີ່ໜ່ວຍແລ້ວ ເກັບໜ່ວຍສຸກ. ເຮົາຊິປີນຂຶ້ນໄປເກັບນີ້ ນີ້ ໝາກຢູ່ເທິງຫັ້ນນະ. ແມ່ນຕາ. ໜ່ວຍໃຫຍ່ໆ ສຸກໆ ເລີຍພີ່ນ້ອງ. ໄວ້ແປະສູ່ໄຫນ? ຮະ? ອັນນະ ກະກັນໄນ ຕົ້ນສຸກກະຫຼາຍໜ່ວຍພີ່ນ້ອງ ແຕ່ວ່າມີບາງຕົ້ນເຮົາຂຶ້ນບໍ່ໄດ້ ເພາະວ່າຕົ້ນມັນນ້ອຍໆ ເຮົາບໍ່ກ້າຂຶ້ນ. ຖ້າວ່າເຮົາເອົາໄມ້ຕອຍມັນກະຫຼົ່ນຫັ້ນ ມັນກະແຕກຄືເກົ່າ. ນີ້ ອັນນີ້ກະມີໝາກສຸກນີ້ ເຮົາບໍ່ກ້າຂຶ້ນ. ເຮົາເກັບບ່ອນໃດແບບສະບາຍນະພີ່ນ້ອງ. ນີ້ໝາກໂຕນີ້ອີກ ຂຶ້ນມາເກັບຈັກໜ້ອຍ ສາມໜ່ວຍ. ເຮົາຈະຂຶ້ນເກັບຕົ້ນໂຕໃດເຮົາປີນໄດ້ ໂຕສູງໆ ນີ້ບໍ່ເກັບ. ຕອນນີ້ເຮົາກະເກັບຢາກເຕັມກະພາແລ້ວນີ້. ນີ້ຂອງນ້ອງເຮມນີ້ເຕັມແລ້ວ ຂອງເຮົານີ້ຍັງເກັບໝາກດິບອີກ ຈັກປະມານໜ່ວຍໜຶ່ງສອງໜ່ວຍ. ເຮົາປາດກິນອັນນີ້ກ່ອນ ແລ້ວຈຶ່ງໄປເກັບໝາກດິບ ແລ້ວຈຶ່ງກັບບ້ານ. ສຸກແຮງໂຕນີ້ນະພີ່ນ້ອງ. ໂຕຈະຍ້ວນງາມ. ຕອນນີ້ກະລຽບຮ້ອຍແລ້ວ ເຮົາເກັບເນາະ. ນີ້ ເບິດສ່ຳນີ້ ແລ້ວກະເຕັມກະພາສອງໜ່ວຍນີ້ ເກັບແຕ່ໝາກສຸກ ໝາກເຫີມ ໝາກດິບຈະປະມານໜ່ວຍໜຶ່ງ ຈັກໜ້ອຍບັດກັບເກັບເລີຍ. ອັນນີ້ເຮົາຈະຍັດໃສ່ກະພາເລີຍ. ພໍດີເຕັມເລີຍສອງກະພານີ້ ແຕ່ເຮົາຊິໄປເກັບໝາກດິບອີກຈັກໜ້ອຍເນາະ. ໝາກດິບນີ້ເຮົາຖືເອົາ ເພາະວ່າຍັດໃສ່ກະພານີ້ບໍ່ໄດ້ແລ້ວ ມັນເຕັມ. ເຮົາຊິຍ່າງກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານ ອັນນີ້ເມຍເອົາອອກເລີຍ ໝາກຫຸ່ງທີ່ເຮົາເກັບນະ. ເຮົາເອົາມາແບ່ງມາປັນໃຫ້ພີ່ນ້ອງພີ່ນຸ່ງ. ເບິດເອົາອອກເນາະ ໝາກດິບຫັ້ນໜ່ວຍໜຶ່ງພີ່ນ້ອງ ເຫຼືອນັ້ນໝາກສຸກໝາກເຫີມ. ເມຍຈະແບ່ງໄວ້ ແບ່ງໄວ້ໃຫ້ພີ່ນ້ອງ ແມ່ນເຮົາຍັດໃສ່ກະພາອີກເນາະ. ອັນນີ້ເມຍເອົາໄປແຈກເລີຍເນາະ ໝາກຫຸ່ງທີ່ເຮົາຍັດໃສ່ກະພາເມື່ອກີ້ນີ້ແຫຼະ ມັນມີຫຼາຍຄອບຄົວໃນນີ້. ສ່ວນໃຫ້ເຮົານີ້ແມ່ນນີ້ເຫຼືອສອງໝາກ. ເຮົາຊິມາຕຳໝາກຫຸ່ງເນາະ ສຳລັບອາຫານທ່ຽງມື້ນີ້. ໝາກຫຸ່ງນີ້ມັນໜ່ວຍໃຫຍ່ ເຮົາຜ່າເຄິ່ງ ເອົາໄວ້ອີກເຄິ່ງໜຶ່ງ. ນີ້ ອັນນີ້ຫຼັງຈາກເຮົາປອກເປືອກອອກຮຽບຮ້ອຍ ເຮົາກໍຊິມາຂູດຕົວນີ້ແຫຼະ. ນີ້ຫຼັງຈາກເຮົາຂູດໝາກຫຸ່ງຮຽບຮ້ອຍ ເຮົາກໍຕຽມໝາກພິກ ກະທຽມ ເອົາມາຕຳພີ່ນ້ອງ. ໃສ່ພິກ ກະທຽມເນາະ. ບາດນີ້ເຮົາຊິເອົາກະປິນຳມາໃສ່ເນາະ. ອັນນີ້ແຫຼະ ໃສ່ກະປິ ປາແດກກໍໃສ່ອີກຈັກໜ້ອຍເນາະ ເກືອໜ້ອຍໜຶ່ງ ໃສ່ຜົງນົວ. ບາດນີ້ເຮົາຈະຕຳເລີຍເນາະ. ຊິເອົາໜັງນີ້ມາຈີ່ພີ່ນ້ອງເນາະ ໜັງຄວາຍ. ເອົາ ບາດນີ້ເຮົາຈະເອົາໝາກຫຸ່ງມາໃສ່ເລີຍພີ່ນ້ອງ. ປະມານນີ້ແຫຼະ ຫຼາຍແລ້ວ ຕຳເອົາປະມານນີ້ແຫຼະ. ບາດນີ້ເຮົາຈະໃສ່ກາດຜັກບົ້ງອີກເນາະພີ່ນ້ອງເນາະ ຕຳໃສ່. ເອົາ ໃສ່ປາແດກບາດນີ້. ພໍແລ້ວ. ອັນນີ້ເຮົາຈະເອົາໜັງໝູອີກມາປີ້ງພີ່ນ້ອງ. ໜັງໝູ ໃສ່ມະນາວອີກບາດນີ້. ໄດ້ແລ້ວສອງປຽງ ເອົາບີບໃສ່. ໜັງໝູພີ່ນ້ອງເນາະ. ຕຳບັກຫຸ່ງພີ່ນ້ອງ. ໜັງໝູພີ່ນ້ອງເນາະ. ເຮົາຈະມາຊອຍເລີຍເນາະ. ອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຕຳໝາກຫຸ່ງພີ່ນ້ອງເນາະ ແລ້ວກະຈີ່ໜັງໝູໜັງຄວາຍພີ່ນ້ອງເນາະ ນີ້ ແລ້ວກະຜັກເຮົາແກມກະມີຜັກບົ້ງພີ່ນ້ອງເນາະ ແລ້ວກະປາດໝາກຫຸ່ງສຸກພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ນ້ອງພອຍນີ້ກິນກ່ອນ. ເອົາ ມາ ມາ ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ໄປ ກິນ. ໄປ. ກິນ. ກະເກືອງເມລະຈາ. ຝົນຕົກລິນເລີຍນີ້ ເບິດມື້ເບິດຄືນ. ເອົາເສຍ ເນາະ. ອັນນີ້ແມ່ນຊີ້ນຂອງແພງນ້ອງພອຍ ແຕ່ວ່າເຂົາບໍ່ກິນ.